ນັ້ນລະ ບິນແນ່ນອນນັ້ນລະ. ໂອເຄ ເຫັນບໍ່? ເຊື່ອໄດ້ວ່າອິນດິເຄເຕີນີ້ຍັງບໍ່ເຄີຍມີໃຜນຳໃຊ້ແນ່ນອນເລີຍ. ມາ ຈະອອກອໍເດີໄປກ່ອນທີ່ 40 ຫຼຽນ. ອໍເດີນີ້ຈະຂາຍທັນທີກ່ອນເນາະ. ອິນດິເຄເຕີໂຕນີ້ຈະມີຊື່ວ່າ KST KST ແນວໂນ້ມກໍຄື ຄວາມໝາຍຂອງມັນ KST No Sure Thing No Sure Thing. ເຂົ້າມາທີ່ FX ເລີຍເນາະ KST. ເຮົາມາເບິ່ງແນວໂນ້ມຂອງຕະຫຼາດ ຖ້າວ່າມັນເບິ່ງເນາະ ສອງເສັ້ນອິນດິເຄເຕີ ກໍລະນີທີ່ວ່າມັນຂະໜານກັນຂຶ້ນແບບນີ້ເນາະ ຂະໜານກັນຂຶ້ນແບບນີ້ ເຫັນບໍ່? ຂະໜານກັນຂຶ້ນແບບນີ້ ແນວໂນ້ມເປັນເທຣນຂາຂຶ້ນ ຂາຂຶ້ນ ຂາຂຶ້ນ. ສອງເສັ້ນນີ້ຕັດກັນລົງມາ ແນວໂນ້ມເປັນເທຣນຂາລົງ ຂາລົງ ຂາລົງ. ໂອ້ ດຽວນີ້ວິນແນ່ນອນແລ້ວລະ ວິນແນ່ນອນແລ້ວລະ. ໂອເຄ ເຫັນບໍ່? ວິນແນ່ນອນເລີຍ. No Sure Thing ໂຕນີ້ເນາະ. ເບິ່ງລູກສອນໃຫ້ເບິ່ງເນາະ ໂຕນີ້ເນາະ ແນວໂນ້ມຂາຂຶ້ນ ເຫັນບໍ່? ແນວໂນ້ມຂາລົງ. ເບິ່ງ ສັງເກດເບິ່ງອິນດິເຄເຕີກໍໄດ້ເນາະ ອິນດິເຄເຕີໂຕນີ້ ສອງເສັ້ນສີແດງກັບເສັ້ນສີຂຽວນີ້ຂະໜານກັນລົງແບບນີ້ເນາະ ຂະໜານກັນລົງແບບນີ້ ແນວໂນ້ມເປັນເທຣນຂາລົງເລີຍ. ຂະໜານກັນຂຶ້ນ ເຫັນບໍ່? ຂະໜານກັນຂຶ້ນ ແນວໂນ້ມເປັນເທຣນຂາຂຶ້ນ. ຂະໜານກັນລົງ ແນວໂນ້ມເປັນເທຣນຂາລົງ. ກໍລະນີນີ້ເຮົາສາມາດຕາມໄດ້ເລີຍ. ການຕາມເທຣນນີ້ ໂອກາດທີ່ຈະພາດກະມີໜ້ອຍທີ່ສຸດເນາະ ໂອກາດທີ່ພາດມີໜ້ອຍ. ອໍເດີທີ່ວ່າມັນຈະພາດກໍອໍເດີທີ່ມັນສະຫຼັບ ຖ້າສະຫຼັບນີ້ກະໂອກາດພາດມີ. ແຕ່ວ່າຕາມໃດກໍຕາມ ຖ້າວ່າເຮົາຕາມແນວໂນ້ມຂາລົງ ມັນຈະວິນຫຼາຍກວ່າ ຕ້ອງໃຊ້ສູດການບໍລິຫານທຶນເຂົ້າຊ່ວຍນະ. ລອງເອົາໄປນຳໃຊ້ເບິ່ງເນາະ ອິນດິເຄເຕີທີ່ມີຊື່ວ່າ KST ຫຼືວ່າ No Sure Thing. ເຂົ້າມາທີ່ FX ນີ້ກໍໄດ້ເນາະ ເຂົ້າມາທີ່ FX ນີ້ ແລ້ວກໍເລື່ອນຂຶ້ນໄປ ເລື່ອນຂຶ້ນໄປ K ນີ້ເນາະ ນີ້ເນາະ No Sure Thing No Sure Thing. ໂອເຄ ຕົງນີ້ເລີຍ ອິນດິເຄເຕີຕົວນີ້ເນາະ No Sure Thing. ສິ່ງຂອງທີ່ວ່າ ຖ້າແປຕາມຕົວກໍເປັນສິ່ງຂອງທີ່ວ່າເຮົາເຮັດໃຫ້ເຮົາຮູ້ແນ່ນອນເນາະ ວ່າມັນຈະຂຶ້ນຈະລົງ. ລອງເອົາໄປນຳໃຊ້ເບິ່ງນະ ເອົາໄປຝຶກຊ້ອມກັບເງິນທົດລອງກ່ອນກໍໄດ້ເນາະ ຊ້ອມກັບເງິນທົດລອງກ່ອນກໍໄດ້. ໂອ້ ເບິ່ງເດ້ ເຫັນບໍ່? ເສັ້ນຂາລົງງາມໆ ສອງເສັ້ນແດງຂຽວນີ້ລົງມາເນາະ ລົງມາງາມໆ ເຮົາຕາມນີ້ກໍວິນຫຼາຍອໍເດີໄດ້ເນາະ. ຢ່າລືມ ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ.